ແລະໃນຄລິບນີ້ຂ້ອຍກໍຊິພາທຸກຄົນມາກິນເຝີ ຫຼືວ່າບຸບເຟເຝີ. ສະບາຍດີທຸກຄົນ, ຄລິບນີ້ເຮົາກໍຊິພາທຸກຄົນໄປກິນເຝີ. ຫຼາຍຄລິບເຕີບແລ້ວທຸກຄົນທີ່ເຮົາບໍ່ໄດ້ພາກສຽງ ແລະຄລິບນີ້ຂໍພາກສຽງເດີ້. ແລະຮ້ານທີ່ຂ້ອຍພາມານີ້ກໍເປັນຮ້ານເຝີທີ່ເພິ່ນເຮັດເປັນບຸບເຟ. ບໍ່ມີແຕ່ເຝີເດີ້ທຸກຄົນ, ມີທັງເຂົ້າປຽກ ແລ້ວກໍມີທັງເຂົ້າຊອຍ, ມີຊີ້ນໝູ, ຊີ້ນໄກ່, ປາໝຶກ ແລ້ວກໍຮວງໄຂ່, ກະດູກ, ທີ່ຂາດບໍ່ໄດ້ກໍຄືລູກຊີ້ນ. ຮ້ານນີ້ແມ່ນເພິ່ນໃຫ້ບໍລິການເອງເດີ້ທຸກຄົນ. ທຸກຄົນສາມາດຕັກເຕັມທີ່ເລີຍ. ແຕ່ວ່າກໍຕັກເທົ່າທີ່ກິນໝົດເດີ້. ຜັກນີ້ກໍບໍລິການເອົາເອງເດີ້ທຸກຄົນ. ແລະໃຜທີ່ມັກຕຳບັກຫຸ່ງນີ້ ຮ້ານເພິ່ນກໍມີໃຫ້ບໍລິການ ແລະກັບທອດລູກຊີ້ນ. ຊິຈົບຄລິບແລ້ວ, ດຽວຂ້ອຍຊິມາບອກລາຄາເດີ້. ສຳລັບລາຄານີ້ກໍແມ່ນຄົນລະ 59,000 ກີບ, ກິນໄດ້ບໍ່ອັ້ນ. ແລະຂ້ອຍຊິມາບອກສະຖານທີ່ເດີ້. ສຳລັບຮ້ານຂອງເພິ່ນນີ້ແມ່ນຢູ່ທີ່ຕະຫຼາດເລົ່າອົກຊີ ຫຼືວ່າຢູ່ຕໍ່ໜ້າກົງກັນຂ້າມກັນນີ້ແຫຼະທຸກຄົນ. ເທົ່າໃດນີ້? ຖ້ວຍທີສອງ. ຖ້ວຍທີສອງ. ກາເຟໄດ້ແມ່. ລູກຊີ້ນເນາະ. ກິນບໍ່ອັ້ນ ກິນບໍ່ອັ້ນທຸກຄົນ. ອ່ານເລີຍ. ປ່ຽນເມື່ອກີ້ເຝີ ບັດນີ້ເຂົ້າຊອຍ. ນ້ອຍວຽງຈັນຖ້ວຍທີສອງແລ້ວ. ຈັດໄປ.